ສະບາຍດີ, ມື້ນີ້ເຮົາຈະພາມາຫຼິ້ນເກມຄຸກກີ້ຣັນຄລາສສິກມາໃໝ່, ແຕ່ວ່າໄອດີນີ້ເປັນໄອດີທີ່ເຮົາປັ້ນຜິດພາດເນາະ, ເຮົາຈະມາເລີ່ມປັ້ນໄອດີໃໝ່. ເສຍດາຍຫຼິ້ນມາສອງມື້ແລ້ວເດ້, ເວລ 36 ແລ້ວ ແຕ່ໄດ້ປັ້ນໃໝ່ ຍ້ອນວ່າໄອດີນີ້ຫຼິ້ນຜິດພາດໄປໜ້ອຍໜຶ່ງ. ດຽວຈະມາເຕີມອັດໄອດີໃໝ່ ແລ້ວຫຼິ້ນໃໝ່ໃຫ້ເບິ່ງພາຍໃນມື້ສອງມື້. ສ່ວນໄອດີໂຕນີ້ຈະເປັນໄອດີໃໝ່ທີ່ເຮົາຈະປັ້ນກັນ, ເພາະວ່າໄອດີນີ້ຈະມີນ້ອງມັນບົດເນາະ ແລ້ວກະສັດລ້ຽງຂອງນ້ອງມັນບົດ ກໍຄືໂຕນີ້. ໂຕນີ້ຍັງມີໄອເທັມສຸດໂຫດ ມົງກຸດ ແລ້ວກະກະເປົາ, ຍັງບໍ່ພໍ ບັກກ້ວຍອີ່ຫຍັງກໍມີຄົບອີກ. ໄອດີນີ້ເລີຍເໝາະກັບການທີ່ເຮົາຈະປັ້ນໃໝ່. ໄອດີນີ້ເຮົາຊື້ມາໃນລາຄາ 1000 ກວ່າບາດ, ເທົ່າໜຶ່ງເລີຍ ຫາກະສະໝັກ. ດຽວເຮົາມາເຕີມອັດຍາວໆ ແລ້ວກໍປັ້ນໄປນຳກັນ. ຖ້າເບິ່ງວ່າຕອນນີ້ແມ່ນ 6 ມື້ກັບ 6 ຊົ່ວໂມງ ແມ່ນບູສເຕີມັນເນາະ, ບູສຄູນສອງໃນ 7 ມື້. ເງິນ 19 ລ້ານ ເປັນການຫຼິ້ນຄັ້ງແລກ ແລ້ວກໍຫຼຽນໄດ້ 91,000 ຫຼິ້ນບາດດຽວເວລ 4 ເລີຍ. ນ້ອງມັນບົດນີ້ໂຄດໂກງເລີຍກັບສັດລ້ຽງຂອງມັນ. ອັບເລືອດກ່ອນໝູ່ອັນອື່ນ, ຢ່າມັນອັບເລືອດໃຫ້ມັນຕັນກ່ອນ. ຕອນນີ້ໄດ້ເລີ່ມເຕີມອັດແລ້ວເນາະ, ເຕີມໄປປະມານ 4 ລ້ານປາຍ, ປະມານ 6000 ກວ່າບາດ. ເຕີມຜ່ານຄອມເນາະ ມັນແພງໂພດ ກໍເລີຍໄດ້ຍ້າຍໄປເຕີມຜ່ານໂທລະສັບແທນ. ຕອນນີ້ບໍ່ໄຫວເນາະ, ເຕີມຜ່ານອັນນັ້ນແພງໂພດ. ຕອນນີ້ເຮົາເຂົ້າມາເຕີມຜ່ານໄອໂຟນນີ້ ມັນມີແຕ່ 8 ໂດລາ. ເຕີມຜ່ານໄອໂຟນນີ້ມັນຂຽນລາຄາໃດ ສ່ວນຫຼາຍມັນຈະລາຄານັ້ນເລີຍ. ຕອນນີ້ກໍໄດ້ເຕີມລັວໆເນາະ, ຫຼັງຈາກທີ່ເຮົາເຕີມ ມາລຸ້ນນຳກັນວ່າເຮົາຈະຟາມເງິນໄດ້ເທົ່າໃດ. ເຮົາເນັ້ນຟາມເງິນເນາະ, ກ່ອນເຮົາຈະເຕີມປະມານ 250,000 ຕໍ່ໜຶ່ງຮອບເນາະ, ມາລຸ້ນນຳກັນວ່າຈະຮອດ 300,000 ຕໍ່ໜຶ່ງຮອບບໍ່. ເບິ່ງເນາະ ຂອງທີ່ເຮົາເຕີມໄປມູນລະຄ່າ 3 ລ້ານປາຍເນາະ, ຫຼັກໆກໍຈະເປັນພວກເພັດ ຫຼືວ່າພວກ EXP ຕ່າງໆ ແລ້ວກໍກ່ອງສຸ່ມອີ່ຫຍັງຕ່າງໆເນາະ. ດຽວເຮົາຈະມາເປີດກ່ອງໃຫ້ເບິ່ງພ້ອມ. ບໍ່ແນ່ໃຈເນາະ ຫາກໍເຄີຍຊື້ຄັ້ງແລກ. ໂອ້ ຈະເປັນໄອເທັມເນາະ, ເປີດກ່ອງໄອເທັມຕ່າງໆໄປກໍໄດ້ແຕ່ເກືອເນາະ, ກໍເລີຍຕັດວິວໃຫ້ເບິ່ງເລີຍຊະ ເພາະວ່າເບິ່ງໄປກໍໄດ້ແຕ່ເກືອ ຢ້ານຄົນເບິ່ງບໍ່ມ່ວນ. ເຕີມໄປປະມານ 4 ລ້ານ. ນີ້ເພັດເຮົາພັນປາຍເນາະ, ເງິນເຮົາ 3 ລ້ານປາຍ. ຕອນນີ້ເຮົາຄາໃຈແມ່ນຢ່າງດຽວເລີຍ ກໍຄືມົງກຸດເຮົາກໍບໍ່ໄດ້. ປຶ້ມນີ້ດີບໍ່ວະ? ບໍ່ແນ່ໃຈເນາະ, ປຶ້ມໂຄມໄຟກໍບໍ່ໄດ້ຕອນນີ້ນະ. ບໍ່ມີສິ່ງທີ່ຕາມຫາເລີຍຮອບນີ້. ກົດໃສ່ເລີຍໄດ້ບໍ່? 50,000 EXP 100,000 EXP ເວລ 32 ປຶບ 50,000 EXP 33 ປຶບ ອີກ 50,000 EXP 34 ແລ້ວເນາະເວລ. ຂະຫຍາຍຊ່ອງເລີຍຊະເນາະ, ຂະຫຍາຍຊ່ອງໃຫ້ມັນພໍກັບໄອເທັມທີ່ເຮົາມີ. ອັນນີ້ເປັນຊ່ວງສຸ່ມຕົວທີ່ມັນກາຣັນຕີມາໃຫ້ຫົກເຈັດຕົວເນາະ, ເວລາເຕີມຄືເກືອເບິດຄືເກົ່າ ບໍ່ມີຫຍັງເລີຍ. ຈັ່ງໃດເຮົາກໍມາຮອດຂັ້ນນີ້ລະ, ດຽວອີໂວອັນນີ້ໃຫ້ເບິ່ງ, ອີໂວມົງກຸດໂຊເລີຍເນາະ. ແຕ້ມເຮົາມີ 50,000 ປາຍ. ມາ ປຶບ ປຶບ ຫາກະຫຼິ້ນມື້ດຽວເນາະ, ແຕ່ຈັດໜັກຈັດເຕັມເລີຍ. ພໍວິ້ງວັບເນາະ 30% ໂອກາດການໄດ້ດວງເກືອມາເບິດທີບລະ, ເຕີມລະ 3 ລ້ານນີ້ ຂໍຊະບາດດຽວ. ຖ້າແສງສີຟ້າແມ່ນໄດ້ເນາະ, ຖ້າແສງສີຂຽວແມ່ນເກືອ ເກືອເນາະ. ແບບນີ້ບໍ່ວິ້ງວັບເນາະ, ກໍຄືມົງກຸດເຮົາເສຍຖິ້ມລ້າເລີຍ, ເຮົາອີໂວໄປເມື່ອກີ້ນີ້ ຫາກະໄດ້ມາເນາະໂຕນີ້. ສ່ວນພວກນີ້ມັນຕັນເບິດແລ້ວນີ້, ສ່ວນພວກນີ້ມັນຕັນເບິດເລີຍ. ໂຕນີ້ກໍ 34 ເນາະ, ທີ່ຈິງຕອນແລກ 30 ຖ້ວນ ແລ້ວເຮົາກໍມາເຕີມໃສ່. ລຸງນີ້ໂອກາດກະໄດ້ໜ້າຈະສູງເຕີບເນາະ. ຜິດຫວັງໂຄດຫຼາຍຢ່າງນະ, ມັນເກືອກວ່າທີ່ເຮົາຄາດໄວ້ຫຼາຍ, ແພັກເຕີມເກືອບໄປເບິດທຸກແພັກເນາະ. ກ່ອນປິດຄລິບ ດຽວເຮົາມາຊື້ຕົວລະຄອນທີ່ມັນສາມາດຊື້ດ້ວຍເງິນໄດ້ໃຫ້ເບິ່ງເນາະ. ພໍດີວ່າເງິນເຫຼືອຫຼາຍເນາະ, ຟາມມາໄວ້ຫຼາຍ ກໍເລີຍຈັດໄປຊື້ຕົວລະຄອນທຸກໂຕທີ່ມັນຊື້ດ້ວຍເງິນໄດ້ເນາະ. ອະນາຄົດອາດຈະມີຄົບທຸກໂຕເນາະ, ເພາະວ່າເຮົາເຕີມອັດເລື້ອຍໆ. ເກມໃດທີ່ເຮົາຫຼິ້ນ ເຮົາບໍ່ເຄີຍຫຼິ້ນລ້າໆເນາະ, ເຮົາເຕີມອັດ. ເກມນີ້ກໍຄືກັນ, ຂະໜາດວ່າຫາກະຫຼິ້ນມື້ດຽວນີ້ເຕີມໄປ 4-5 ລ້ານແລ້ວເນາະ, ລວມກັບທີ່ຊື້ໄອດີມາ ແລ້ວກະມື້ດຽວເວລ 30-40 ລະ. ເສຍດາຍມົງກຸດເຮົາເດ້ເນາະ, ມັນບໍ່ວິ້ງວັບ. ອຸດສ່າວ່າຊິສຸ່ມໃຫ້ໄດ້ສອງມົງກຸດກໍບໍ່ໄດ້ຊ້ຳ. ມາອີໂວກ່ອນຈາກໄປ, ອີໂວສອງຊິ້ນນີ້ໃຫ້ເບິ່ງ. ຊື້ໄອເທັມອີໂວຂອງບັກກ້ວຍ ແລ້ວກະກະເປົາເນາະ, ຄຸ້ມຫຼືບໍ່ຄຸ້ມກໍບໍ່ຮູ້ເນາະ, ບໍ່ມີໃຜເຕືອນ ແລ້ວກໍບໍ່ໄດ້ເບິ່ງຄລິບມາອີກ. ປຶບ ຄອນເຟີມ 40% ຄັນສີຟ້າແລ້ວແມ່ນໄດ້ເດີ. ມັນຍັງຂຽວຢູ່. ດວງໂຄດຂີ້ໝາເລີຍ. ມາ ໂຕນີ້ໂຕສຸດທ້າຍໜ້າຈະ 100% ແລ້ວແຫຼະ. 50-50 ໂພດຕິບໍ່ ສີຂຽວອີກ. ໃຄແນ່ໂຕນີ້ວິ້ງ 300,000 ອັບເນາະ ຫຼັງຈາກອີໂວແລ້ວ. ແຕ້ມກໍພໍດີ 40 ລ້ານ. ຂະໜາດວ່າຕົກເຫວໄດ໋ນີ້, ຕົກເຫວກັບຕຳມັນຮອບໜຶ່ງເນາະ. ໂອ້ ອັນນີ້ເນັ້ນເງິນເດີ ບໍ່ໄດ້ເນັ້ນແຕ້ມ. ຖ້າເນັ້ນແຕ້ມນີ້ ແຕ້ມທະລຸ 400 ລ້ານຢູ່ແລ້ວ. ຕອນນີ້ເຮົາຍັງບໍ່ໄດ້ປັ້ນໂຕມາຫຼິ້ນແຕ້ມເນາະ, ອັນນີ້ປັ້ນມາເກັບເງິນໂດຍສະເພາະ ເພື່ອອັບຕົວລະຄອນໃຫ້ມັນຕັນກ່ອນ.